ເນາະ ກາບທັກທາຍສະບາຍດີ ແລ້ວກະສະບາຍດີພໍ່ແມ່ພີ່ນ້ອງເດີ ໝົດທຸກຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ຄລິບນີ້ກໍຖືວ່າເປັນຄລິບສຸດທ້າຍເນາະ ກັບທີມງານ ທາງອ້າຍບ່າວຕຽງ ອ້າຍບ່າວລີ ອ້າຍບ່າວຍາວເນາະ. ຄລິບສຸດທ້າຍກໍຄືຄລິບອຳລາ ພີ່ນ້ອງເອີຍ. ເພາະວ່າທາງອ້າຍບ່າວຍາວກັບອ້າຍບ່າວລີ ກໍໄດ້ມາເຮັດພາລະກິດຢູ່ນີ້ກໍໄດ້ ກໍຫຼາຍມື້ເຕີບແລ້ວເນາະ ກໍປະມານຢູ່ທິດໜຶ່ງທິດປາຍນີ້ແຫຼະເນາະ. 8 ມື້ ໂອເຄ 8 ມື້ຫວາ? 8 ມື້ພໍດີທິດໜຶ່ງເລີຍພີ່ນ້ອງເອີຍເນາະ. ມີແຕ່ວ່າຊິເຂົ້າໄປທັກທາຍເລີຍ ທາງອ້າຍບ່າວລີ ແລະ ອ້າຍບ່າວຍາວຢູ່ໃນລົດແລ້ວເນາະ. ຖ້າອ້າຍບ່າວນົງມາກໍຊິອອກເມືອເລີຍເນາະ. ແຕ່ວ່າຊິຈັກໜ້ອຍກໍຊິໄປຈົບຢູ່ພຸ້ນເລີຍ ຢູ່ແຖວເຮືອນອ້າຍບ່າວນົງ. ໄປ ໂອເຄທຸກຄົນ ຕອນນີ້ກໍທີມງານເຮົາກໍມາຄົບແລ້ວ ກໍອ້າຍບ່າວນົງ ແລ້ວກໍບ່າວເຈັບ ອ້າຍບ່າວລີ ອ້າຍບ່າວຍາວກໍຢູ່ໃນແລ້ວ ມີແຕ່ຊິເຂົ້າໄປທັກທາຍເລີຍເນາະ. ໄປ ເອົາ ສະບາຍດີເດີ ສະບາຍດີບ່າວເຈັບ ສະບາຍດີ. ໂອ້ຍ ສະບາຍດີເດີ ສະບາຍດີບ່າວນົງ. ໂອ້ຍ ສະບາຍດີເດີ ເດີ. ເອົາ ສະບາຍດີບ່າວຍາວ ສະບາຍດີ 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 ເດີ ສະບາຍດີບ່າວລີ ສະບາຍດີເດີ. ໂດຍ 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 ເຕັມຈໍເລີຍນະ ໂດຍ ໂດຍ. ຄລິບນີ້ຄືຄລິບອຳລາເດ້ນີ້ເດ້ ເດີ ຕັດຕໍ່ກໍໄດ້. ໄປ ພີ່ນ້ອງເອີຍເນາະ ອອກເມືອ ເວົ້າຊ່ອງເພິ່ນເອງ. ເອົ້າ ກະ ຄືເວົ້າເລີຍ ເວົ້າເລີຍ ຕາມສະບາຍ. ບໍ່ ເວົ້ານຳກັນນີ້ແຫຼະ ແຕ່ວ່າ ແມ່ນແລ້ວ ມາແລ້ວ ທີມງານດຽວກັນ ລາວຈັບກ້ອງຢູ່ຂ້າງຫຼັງ ມັນບໍ່ເຫັນກັນນະ ເລີຍຊິຈັບໃຫ້ນະ. ຈັກຊິແມ່ນຈັກໂມງແຫຼະເນາະ ຈະແມ່ນຄືເກົ່າ. ຈັກໂມງຊະຕອນນີ້? ເວລາເດີນທາງ 5 ຊົ່ວໂມງນະ ເດີນທາງນະ 4 ໂມງເຄິ່ງ. ແມ່ນໃກ້ໆເລີຍ 5 ຊົ່ວໂມງ 5 ຊົ່ວໂມງ ຮອດພຸ້ນ 11 ໂມງ ພຸ້ນແລ້ວ ພຸ້ນແລ້ວ. ເຫັນບໍ່ ຂ້ອຍທັກເຂົ້າກຸ່ມມື້ນັ້ນກະ ໂດຍ ມື້ຕອນສົງການນັ້ນກະ ໂອ້ ເຕັມກ້ອງ ເຫັນບໍ່ເນາະ ເຫັນແລ້ວ ເຫັນແລ້ວ ເຫັນແນມກ້ອງຕະຫຼອດກໍບໍ່ໄຫວຕິ. ເຫັນແບບເບິດສຸຄົນເລີຍ ທີມງານເຮົານະ. ເຫັນ ເຫັນ ໂດຍ ໂດຍ ສະບາຍດີເດີ. ໂດຍ 8 ມື້ບໍ່ ແມ່ນບໍ່? 8 ມື້ 8 ມື້ນີ້ເນາະ. ຂ້ອຍໄລ່ເບິ່ງເງິນນະ ພໍດີລ້ານສອງເນາະ ຍັງລ້ານສອງ. ຄ່າຫ້ອງໄງພໍດີ ປັດຄົນເມືອເນາະ ຄ່າຫ້ອງ ວ່າຕິປັດຄົນ ລ້ານສອງໃຊ້ມື້ລະ 150,000 ມື້ລະແສນ 8 ມື້ 8 ມື້ ແມ່ນ ແມ່ນບໍ່? ລ້ານສອງບໍ່? ດຽວຖຽງຂີ້ເລກກ່ອນນະ ເຫັນເອົາໄວ້ກໍໄດ້. ທາງບ່າວເຈັບກັບບ່າວຕູນເຮັດຄືມີເງິນນະ. ບ່າວຕູນໄປລ້ຽງ ຈ່າຍຄ່າຫ້ອງທຸກຢ່າງ. ມື້ຄືນກໍອ້າຍລີຈ່າຍໃຫ້. ຄືນນີ້ກໍນອນນຳກັນເນາະ ຢູ່ແອນນາ ພີ່ນ້ອງເອີຍເນາະ. ເພາະວ່າເພິ່ນເປັນຜູ້ບ່າວ ເອົາອັນນີ້ໃຫ້ລາວນີ້ ຜູ້ບ່າວເພິ່ນນອນໃສກໍໄດ້ເນາະ. ສຳບາຍຢູ່ດອກທາງບ່າວຕູນເນາະ ແຕ່ວ່ານຸ່ງນີ້ຊິບໍ່ປານໃດນີ້ເນາະ ເພາະວ່າລາວມີຄອບຄົວເດ້. ແມ່ນຫຍັງ? ໂອ້ ມັນຢູ່ໃກ້ແລ້ວກໍມື້ນອນນຳເມຍ. ເພາະວ່າສົມມຸດວ່າຄ່ຳໄປນອນຫັ້ນນະ. ອໍ ກັບນ້ອງນຸ່ງນີ້ບໍ່ໄດ້ແລ້ວ ບໍ່ໄດ້ແລ້ວ ມີຄອບຄົວ ຄືຍັງບ່າວ ພີ່ນ້ອງເອີຍເນາະ. ແມ່ນ ເຮົາມີລູກມີເມຍນີ້. ຂ້ອຍກໍບໍ່ໄດ້ຄືກັນ ໃກ້ບ້ານກໍຢາກເຂົ້ານອນບ້ານ ໃກ້ໆ ກໍເຮົາຊິກັບເມືອຫາເມຍກໍບໍ່ໄດ້ ຄືເບົາລີມານີ້. ຖ້າມັນໄກຫຼາຍ ໃກ້ຫຼາຍ ເຮົາກໍເມືອນອນຄືກັນ. ຂັບລົດເມືອກໍບໍ່ໄດ້ ຖ້າວ່າມັນໃກ້ໆ ສ່ຳນີ້ເຮົາກໍຢູ່ ພີ່ນ້ອງ. ຍັງບໍ່ໄດ້ເຄີຍມີເມຍບໍ່ ທ່ານຊຸມເຈົ້ານະ? ເຮົາບໍ່? ໂດຍ ໂດຍ. ຍັງ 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 ຍັງ. ບໍ່ເຄີຍມີບໍ່ ຫຼືວ່າປະ? ບໍ່ເຄີຍມີ ບໍ່ເຄີຍມີ. ເອີ ມີແລ້ວກໍຮູ້ເອງແຫຼະເນາະ. ບໍ່ ຊິເວົ້າຈັ່ງຊີ້ເດີ. ໂດຍ ໂດຍ ໂດຍ. ເຮັດເລື່ອງກອງນີ້ເນາະ. ໂດຍ ໂດຍ. ຄືທາງເຮົາກັບບ່າວເຈັບນີ້ ຄັນ ແຕ່ວ່າຄັນແບບໄປມີຫຍັງກັບຄົນອື່ນ ແລ້ວກັບຜູ້ຊາຍຜູ້ສາວ ຕ້ອງໄດ້ເອົາເລີຍ. ເອົາມາເປັນເມຍເລີຍ ແບບບໍ່ໄດ້ຢູ່ຈັ່ງຊີ້ເດ້ ບໍ່ໄດ້ຢູ່ຮອດຊຸມື້ນີ້ໄດ້ນີ້. ເອົ້າ ເຮົາໄປເອົາຊົນ ເຮົາກໍບໍ່ເອົາຊົນເຜົ່າທີ່ເພິ່ນນັ້ນ ເອົາຮີດລາວເອງເດ້. ໂອ້ ຮີດເຈົ້າເອງບໍ່? ແມ່ນ ເພິ່ນຮີດເຮົາເອງ. ອໍ ຊິເວົ້າຄວາມທີ່ເຮີກໍຍັງບໍ່ທັນເຄີຍຊະ ເຮົາກັບບ່າວເຈັບນີ້ຍັງບໍ່ທັນເຄີຍ. ບໍ່? ແມ່ນ. ຊິງບໍ່ດຽວນີ້? ຍັງຊິງຢູ່. ໂອ້ ບໍ່ທັນເຄີຍ. ເບິ່ງອະ ຢ້ານບ່າວຕູນເວົ້າຜູ້ດຽວແລ້ວບໍ່ເຊື່ອ ຖາມບ່າວເຈັບກໍໄດ້. ຮະ ບ່າວເຈັບລາວບໍ່ປາກອະ ລາວຍັງ ລາວບໍ່ກ້າເວົ້ານະ. ກະ ສະແດງວ່າຍັງຊິງໆຢູ່ເນາະ. ຜູ້ຍິງກະ ຜູ້ຍິງແຖວບ້ານກະຍັງຊິງ ຍັງຊິງເບິດ. ຍັງອໍຢູ່ບໍ່ ບ່າວເຈັບ ບ່າວຕູນນີ້? ຄົນໃດແຫຼະ ແບບຜິດພາດນະ ເຮົາກໍຊິຮູ້ເບິດ. ແມ່ນ ກໍຮູ້ເບິດບ້ານເລີຍເດ້ຫັ້ນ. ຮູ້ເບິດ. ນັ້ນແຫຼະ ກໍມາ ໂອ້ ຄັນຜິດພາດແລ້ວແມ່ນຮູ້ນຳກັນເບິດເລີຍບໍ່? ແມ່ນ ເບິດບ້ານເລີຍ. ມີສັນຍານບອກເລີຍບໍ່? ແມ່ນໆ. ສັນຍານກໍຄື ແກ້ນີ້ແຫຼະ ແກ້ບ່ອນເຈັບບ່ອນເປັນນັ້ນແຫຼະ. ເຂົາກໍຊິຖາມວ່າຍ້ອນຫຍັງ? ຍ້ອນຫຍັງເຈົ້າຈຶ່ງເຈັບ? ກໍຕ້ອງໄດ້ບອກວ່າເຮົາມີແນວນັ້ນແນວນີ້ ບໍ່ ນັ້ນແຫຼະ ນັ້ນແຫຼະ. ຄັນບໍ່ບອກ ມີຜູ້ໃຫຍ່ ຫຼືວ່າໃນຄອບຄົວມີອັນເປັນໄປ. ແມ່ນ ກໍປະມານນັ້ນ. ຄັນບໍ່ເຊື່ອກໍ ເຮົາເຊື່ອ ເພາະວ່າເຮົາເຄີຍເປັນ. ເຮົາເຄີຍເປັນ ເຮົາເຊື່ອ. ຄວາມເຊື່ອຮີດຄອງເພິ່ນເນາະ ພີ່ນ້ອງ. ບໍ່ ມັນກໍດີຢູ່ເດ້ແຫຼະ ມັນເຮັດໃຫ້ເຮົາແບບວ່າມັນບໍ່ຮົ່ວບໍ່ໄຫຼເນາະ. ແມ່ນໆ ມັນ ບໍ່ແບບເຮົາບໍ່ຫຼິ້ນໄປມົ້ວຊົ່ວຫັ້ນນະ. ມັນ ຄັນຊິທຽບແຖວນອກເຮົາ ແມ່ນ ຄົນ ແຖວເຮົານີ້ຊິງເບິດ ນ້ອຍນະ. ຄັນບໍ່ຊິງກໍຕອນຢູ່ຜູ້ດຽວ ບໍ່ຕູດ ໄດ້ບໍ່ເຈັບເລີຍ. ແຕ່ວ່າຄົນຊິຮັກສາໄດ້ນີ້ກໍຍາກເຕີບເດ້ເນາະ. ເວົ້າແນວນັ້ນ ກໍບໍ່ຍາກ ເພາະວ່າເບິດບ້ານເບິດເມືອງເດ້ ເບິດບ້ານເລີຍ ແບບເປັນແບບນັ້ນ ມັນກໍຮູ້ສຶກວ່າງ່າຍ ແຕ່ວ່າສ່ຳຈັບກ່ອນນີ້ກໍໄດ້ ແຕ່ວ່າເກີນນັ້ນບໍ່ໄດ້. ບໍ່ ແປວ່າໄດ້ໄປນອນໄປມີຫຍັງກັນແລ້ວແມ່ນເອົາເລີຍ. ເອົາເລີຍ ເອົາເລີຍ. ເຫັນບໍ່ ເດັກນ້ອຍນີ້ 14 15 ປີນີ້ເອົາເລີຍ. ຕ້ອງ ມັນຂະມັງນະເນາະ. ແມ່ນ ຄັນພາດແລ້ວເອົາເລີຍ ຄັນຄົນຍັງບໍ່ທັນພາດ ຖືວ່າຢູ່ໄດ້ກໍສຸດຍອດ. ໂອ້ ຄືເຮົາກໍບໍ່ເຈັບນີ້ ສຸດຍອດແລ້ວ ເຂົາກໍ ເລື່ອງອັນນີ້ນີ້ກໍສຸດຍອດເຕີບເຮົາ. ໂອ້ ໂສດໆ ເດີຊັ້ນເດີ ທັງໂສດທັງຊິງ ໂສດທັງຊິງເນາະ. ເນາະ ໂສດທັງຊິງ ເນາະ ພີ່ນ້ອງເອີຍ ສາວໆ ຈອງມາໄດ້ເດີພີ່ນ້ອງເດີ ໃຜຢາກເປີດຂອງຊິງ. ແກະກ່ອງບໍ່? ແກະກ່ອງ ແກະກ່ອງນະ ກ່ອງໃໝ່ແກະກ່ອງ. ໂອ້ຍ ແກະກ່ອງເລີຍນີ້ ແປວ່າແກະກ່ອງກໍສ່ຳບໍ່ໄດ້ແກະ ເຂົາມ້ຽງເບິດແລ້ວ. ເອົ້າ ພໍ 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 ພໍຫອມປາກຫອມຄໍຊະ. ພໍບໍ່? ພໍແລ້ວ. ຮະ ເວົ້າເລື່ອງອື່ນຊະພີ່ນ້ອງເນາະ. ເອົາ ປ່ຽນເລື່ອງ ປ່ຽນເລື່ອງ ຈະໄດ້ອັນນີ້ ບໍ່ ຫຍອກກັນ ເມືອເລີຍບໍ່? ຮະ? ວ່າຊິອອກເມືອເລີຍບໍ່? ວ່າຊັ້ນແຫຼະ. ໃສ່ແວ່ນຕາເດີ. ຍາວເລີຍ ເພາະວ່າຢ້ານມັນຄ່ຳຫັ້ນນະ. ໂດຍ ໂດຍ ກະວ່າຍັງແບບວ່າຊິກັບມາອີກບໍ່? ຍັງປະມານຈັກມື້ຊິກັບມາ? ຍັງເວົ້າບໍ່ໄດ້ປະຕູ. ຄັນວ່າຊິໄດ້ມາ ດຽວຊິແຈ້ງນຳກຸ່ມເດີ. ໂດຍ ໂດຍ ຊິຫາເຮັດໃໝ່. ໂດຍ ກະມີໝ່ອງໃດເພິ່ນລຳບາກລຳບົນກະສົ່ງບອກກັນ ພໍໄດ້ຫາຫຍັງມາຝາກມາຕ້ອນຫັ້ນນະ. ຊ່ວຍບັນເທົາເນາະ ເຮົາບໍ່ມີກໍຊິໃຫ້ ເຈົ້າ ອ້າຍນີ້ແຫຼະລົງມາເບິ່ງ ຊ່ວຍກັນນີ້ແຫຼະ. ກໍອາໄສແຕ່ນຳພວກອ້າຍແຫຼະ ໃນແຕ່ 7-8 ມື້ນີ້ເນາະ. ຊ່ວຍກັນ ຊ່ວຍກັນເນາະ. ເປັນພາລະອີກແລ້ວເນາະ. ເອີ ບໍ່ເວົ້າເລີຍ ໂຕນີ້ນີ້ FC ເຂົາກໍຊິຮູ້ແລ້ວ. ຕ່າງອາໄສກັນນີ້ແຫຼະ. ພາລະໃສ່ ອາໄສກັນ ຕ່າງຄົນຕ່າງອາໄສກັນເຮີ້ຍ. ເພິ່ນບັດໂຕ ມາພ້ອມອ້າຍຕຽງນະ ຮອບໜ້າ ຄັນວ່າຊັ້ນ ສົມມຸດວ່າໄດ້ມາ ອ້າຍຕຽງ ອ້າຍຕຽງລາວມາບາງທີ ຄັນມາ ມາຄືກັນ ເພິ່ນກະ ບໍ່ ວັນທີ 5 ທີ 6 ກໍມາບາງທີ. ໂດຍ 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 ມາຄືກັນ ແຕ່ວ່າເຮົານະກໍບໍ່ຢາກພາເວົ້າວ່າຊິ ວັນທີນັ້ນວັນທີນີ້ບໍ່ ນັ້ນນີ້ ຢ້ານວ່າມັນ ບາງທີຢ້ານມັນພາດນະ. ໂດຍ ໂດຍ ກະວ່າຊິໄດ້ມາແທ້ໆ ແລ້ວຊິສົ່ງບອກນະ. ໂດຍ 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 ວ່າກໍມີເດ້. ຂ້ອຍກໍຍັງບໍ່ໝັ້ນໃຈຄືກັນຫັ້ນນະ ຄິດວ່າຈະໄປເກັບການເກັບງານຢູ່ເຊໂປນກ່ອນ. ອໍ ມີງານຢູ່ພຸ້ນເນາະ. ໂດຍ. ເອົາ ຊິໄດ້ມອຍໃຫ້ລາວນັ່ງລົດມາຄືເກົ່າແລ້ວເບິ່ງວ່າຍາວ. ສູດເກົ່າບໍ່? ຕຳລາເກົ່າບໍ່? ນັ່ງລົດລົງມາ. ອ້າຍສອງຄົນອຳລາແຕ່ປາກຊື່ໆ ບໍ່ມີຫຍັງຊິມາອຳລາ. ໂອ້ຍ ອຳລາແຕ່ຄຳເວົ້າ. ເປັນຫຍັງເດ້? ຄືກັນ ຄືກັນ ເຈົ້າກໍຍັງບໍ່ມີຫຍັງ ຂ້ອຍກໍຍັງບໍ່ໄດ້ມີຫຍັງຄືກັນເນາະ. ມີແຕ່ຄຳເວົ້າຮັກແພງກັນກໍພໍແຫຼະ. ໂດຍ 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 ຕ່າງຄົນຕ່າງບໍ່ມີ ພີ່ນ້ອງເອີຍ. ອີກ 10 ປີຂ້າງໜ້າ ບ່າວຕູນກັບບ່າວເຈັບ ແລ້ວກໍອ້າຍບ່າວນົງຊິໄດ້ຂຶ້ນເມືອສະຫວັນ. ບໍ່ ບໍ່ເວົ້າ 10 ປີນະ ຄັນມີລາຍໄດ້ກໍບໍ່ຍາກ ຕອນນີ້ບໍ່ມີລາຍໄດ້. ຄັນນັ້ນແຫຼະ. ສັນຍາບໍ່ ຫຼືວ່າຈັ່ງໃດ? 10 ປີ ໄປ ໄປ ໄປບໍ່? ຄັນມີລາຍໄດ້ກໍພໍໄດ້ເຕີມນ້ຳມັນລົດກໍຊິໄປ. 10 ປີຂ້າງໜ້າ. ອໍ ຄັນໄປເຂດນັ້ນນີ້ດັງແລ້ວໃດ໋ ຢູທູບເບີເຕັມ ທາງນັ້ນກໍຖາມ ຖາມ. ເອີ ເວົ້າແລ້ວ ຢູທູບເບີບ້ານໂຄກນະ ເວົ້າ ພວກເຈົ້າຊິໄປຢ້ຽມຢາມແຕ່ລະເຮືອນນີ້ກໍ ແມ່ນ ມີນັກຢູທູບເບີເບິດເລີຍນະ ເຕັມ ເຕັມ. ໄປຢ້ຽມຢາມນັກຢູທູບເບີແຖວຫັ້ນກໍຄັກແລ້ວເນາະ. ກ່ອນຊິ ຍັງໄປຢ້ຽມຢາມເພິ່ນ. ເອົາ ນີ້ມາແຕ່ໂຕ ກ່ອນຊິຜ່ານນີ້ກໍຜ່ານບ້ານຊີໂອກ່ອນເດ້. ອໍ ຊີໂອໃຫຍ່ກ່ອນ. ນີ້ ຊີໂອໃຫຍ່ທາງເຂົ້າໂລດແຫຼະ ເຮືອນບໍ່ຕຽງ. ທາງເຂົ້າໂລດ ຮ້ານຄ້າໃຫຍ່ ໄປແລ້ວກໍເປັນເຮືອນຂ້ອຍຕໍ່ລົງ. ຢູ່ອັນເສັ້ນທາງ ຢູ່ເສັ້ນທາງທາງຫຼວງນີ້ແຫຼະບໍ່ ບ້ານຢູ່ລະຫວ່າງ ບໍ່ໄດ້ ທາງແດງນະ. ທາງແດງ. ແມ່ນ. ທາງຍາກເດ້ ທາງຍາມຝົນ ວ້າໂທ້ ຍາກເຕີບ. ລົດຈັກໄປໄດ້ບໍ່? ກໍໄດ້ ໄດ້ ໄດ້ ໄດ້. ມັນກໍໂອເຄ ວ່າບໍ່ໄດ້ເຮົາເນາະ. ລົດສອງລໍ້ເຮົາ. ໂອ້ຍ ສີ່ສຸກ ແສນ. ຕອນນີ້ເພິ່ນກຳລັງເຮັດທາງຄອນກຣີດ ກຳລັງເລີ່ມເຮັດອອກມາ. ຈັກຊິເປັນປີໃດບໍ່? ກວ່າຊິຮອດທາງໃຫຍ່ກໍຫຼາຍປີເຕີບຢູ່. ລະດົມທຶນກັນໄດ້ 4-5 ປີ ປະມານ 4-5 ປີນີ້ແຫຼະ. ນີ້ແຫຼະເພິ່ນຈັ່ງເຮັດບຸນບັ້ງໄຟນະ. ເພື່ອຈະໄປພໍດີໄດ້ທາງຄອນກຣີດເລີຍ. ໂດຍ ໂດຍ ໂດຍ. 10 ປີຕິ? ຄັນວ່າ 10 ປີ. ບໍ່ຮອດ 10 ປີນະ. ເພິ່ນ ບໍ່ໄດ້ 10 ປີ ເພິ່ນກໍພະຍາຍາມເຮັດທາງຄອນກຣີດຢູ່ນີ້ເດ້. ເຮັດມາໄດ້ເກືອບປິດບ້ານ. ຄັນມີລາຍໄດ້ແລ້ວບໍ່ ເພິ່ນເຮັດບຸນບັ້ງໄຟບັ້ງຜິວນະ ເຮັດໄດ້. ບາງທີເຜີໆກໍຖືກເລກມື້ແລງກໍຊື້ລົດໃໝ່ກໍຊິໄປຢາມເລີຍ. ຊື້ຢູ່ບໍ່ລະ? ບໍ່. ບໍ່ຊື້ເລກມັນກໍບໍ່ຖືກ. 10-20 ພັນ ໄປຮອດຫຼັກຮ້ອຍມັນບໍ່ຮອດ. ອ້າວ ກໍບໍ່ວ່າ ມີໂອກາດກໍໄປຢ້ຽມກັນເນາະ. ໄປທາງນັ້ນ ໄປທາງໃດກໍມີພີ່ນ້ອງ ມັນກໍອົບອຸ່ນແຫຼະ. ແມ່ນ. ກໍສະບາຍເນາະ. ໄປໃສກໍຮັກແພງກັນກໍດີ. ຂ້ອຍມາພີ້ ຄັນບໍ່ມີເຈົ້າກໍວັງເວງຄືກັນໄດ໋ ຊຸມຂ້ອຍກໍໄດ້. ເຮົາບໍ່ຈັກເດ້ ບໍ່ຈັກຖິ່ນເດ້. ຈັກບ້ານໃດບ້ານເມືອງໃດຕິ ຈັກໃຜຈັກຢາບາດ ບໍ່ຈັກພາສົງພາສາອີກບາດນີ້ ໂຢ ຍາກເຕີບຢູ່. ບໍ່ ປະຕູລາວເວົ້າກັບປະຕູນ້ອງສາລີນະ ຈະຄືອິນເດຍເນາະ ດູດູຄືດູຈຸດລະກໍ ເອີຍ ຄືພາສາອິນເດຍຫວາ? ນີ້ຄືພາສາໜຸ່ມອິນເດຍ ພີ່ນ້ອງເອີຍ. ຈັກຍາມໃດຊິເປັນເນາະ ຄັນມາຮຽນເນາະ. ໂອ້ ຍາກ ຍາກ ໂອ້ ບໍ່ໄດ້ ບໍ່ໄດ້ ບໍ່ດີ. ເພາະມັນເປັນ ສ່ວນຫຼາຍເດ້ ອັນ ຄົນຕ່າງແຂວງເພິ່ນມາສ້າງຄອບຄົວຢູ່ບ້ານເຮົາເນາະ ເພິ່ນກໍເວົ້າພາສາເຮົາໄດ້ເດ້ ດຽວນີ້ນະ. 2 ປີໄດ້ ບໍ່ໄດ້ດອກ ໄດ້ເບິດ. ເພິ່ນຢູ່ກັບລູກກັບເມຍຊຸມື້ ກໍມັນກໍເປັນເອງ. ນອນກັບເມຍທຸກຄືນນະ ມັນກໍຮູ້. ຖາມຄົນຂີ້ດື້ຖາມເນາະ. ມັນກໍຕ້ອງຖາມນະ ບ່າວຍາວ ໄປຢູ່ກັບເມຍນະ. ຈະເວົ້າຫຍັງຕິ? ແມ່ນ. ກໍຄືເມຍໄປຢູ່ກັບຜົວ ມັນຕ້ອງໄດ້. ແມ່ນ ຕ້ອງຖາມກັນນະ ບໍ່ຖາມກໍບໍ່ໄດ້. ໄດ້ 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 ບໍ່ໄດ້ຍາກປານນັ້ນນະ. ບໍ່ຍາກເນາະ. ແມ່ນ ບໍ່ໄດ້ຍາກປານນັ້ນ. ຮຶບ ຍາກເດ້ ຂ້ອຍບໍ່ເປັນ ເນາະ. ບາງເທື່ອກໍບໍ່ໄດ້ຍິນສຽງປານໃດ ພີ່ນ້ອງເອີຍ ເພາະວ່າ ໄດ້ຢູ່ ໄດ້ຢູ່ ຢູ່ລົດ ເພາະວ່າກ້ອງ ໄດ້ບໍ່? ໄດ້ ກໍເອົາໂທລະສັບໄປບ່າວນົງມາຖ່າຍຄືເກົ່າ. ຢືມໂທລະສັບບ່າວນົງເນາະ ໂທລະສັບ ບ່າວນົງເນາະ ພີ່ນ້ອງເອີຍ ຄືເກົ່າ. ອົດເອົາ ອົດເອົາ ຂາຍກາເຟໄດ້ ຊື້ເອົາເດີ. ໂດຍ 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 ຂອບໃຈ. ປູກກາເຟຢູ່ຫຼືວ່າເຈົ້າກະ? ກາເຟຫວາ? ປູກຢູ່ບໍ່? ກະມີຢູ່ ແຕ່ມີໜ້ອຍ ບໍ່ໄດ້ຫຼາຍ. ຮອດໃສເລີຍ? ຈັກ ຮອດໃສ? ຮອດເຊແລ້ວ ໃກ້ແລ້ວ ຮອດເຊເນາະ ປະມານ 3 ຫຼັກ 2 ຫຼັກ 3 ຫຼັກ ຮອດໃນເມືອງແລ້ວ. ນີ້ກະເມືອແຕ່ນີ້ໄປເຮືອນໄອ້ບ່າວນົງເລີຍບໍ່ເຮົາ ຫຼືວ່າ? ແມ່ນ ໄປສົ່ງບ່າວນົງແລ້ວກໍແມ່ນເມືອເລີຍບາດນີ້. ພວກນ້ອງກໍລົງຢູ່ຫັ້ນເລີຍ. ໂດຍ ລົດຈັກ ດົນແລ້ວບໍ່ໄດ້ເມືອບ້ານ. ຊີວິດຊາຍໂສດ. ໃສເມືອບ້ານມື້ເຊົ້ານີ້? ເອີຍ ເວົ້າຕົວະກັນດີວ່າຊິ ບໍ່ໄດ້ເມືອເດ້. ບໍ່ໄດ້ລົງກະຢ່າແລ້ວ ເມືອໄດ້ສ່ຳນັ້ນ ສ່ຳ ບໍ່ໄດ້ເມືອບໍ່? ໂອ້ຍ ບໍ່ໄດ້ລົງແຕ່ລົດຊ້ຳ ບໍ່ໄດ້ລົງແຕ່ລົດ ວ່າເມືອນະ. ບໍ່? ແຖວທົ່ງວາດອນສາກໍສ່ຳບ້ານເຮົາແຫຼະ ຄັນວ່ານັ້ນແບບນັ້ນ ເນາະ. ເຮົາບໍ່ໄດ້ເມືອ ບໍ່ໄດ້ເມືອ ຄື ງ່າຍໆກະດົນແລ້ວບໍ່ໄດ້ເມືອເຮືອນຊະ. ເອີ ບໍ່ໄດ້ເຂົ້າເຮືອນ ໄດ້ເມືອແລ້ວ ແຕ່ບໍ່ໄດ້ເມືອເຮືອນ. ບັກທຸລຽນໂບເນາະ ທຸລຽນ. ໂອ້ ຄັກແທ້ ມັນລົກບໍ່ຊັ້ນບໍ່ນະ? ໃນໃຫຍ່ບໍ່ ຄືໃນນ້ອຍ ມັນທຸລຽນຢູ່ພີ້? ຈັງຫວະເດ້ ມັນມີຕົວໃຫຍ່ມີຕົວນ້ອຍເດ້. ອໍ ບໍ່ໄດ້ ບໍ່ໄດ້ ມັນມີຫຼາຍສາຍພັນເດ້. ບໍ່ ແຖວປາກຊ່ອງນີ້ໃຫຍ່ເດ້. ແຕ່ມັນໃຫຍ່ເດ້. ຄຳໃນໃຫຍ່ມັນບໍ່ແຊບ. ບໍ່ແຊບບໍ່? ແມ່ນ ມັນແຊບຢູ່ ແຕ່ມັນເນື້ອ ຄ້າຍໆຊີ້ນມັນບໍ່ຫຼາຍນະ. ອໍ ຄັກເລີຍເນາະ ມາປູກຢູ່ບ້ານບັດຊິບໍ່ໄດ້ຕິ? ບໍ່ໄດ້ດອກ ຕິດ ນອກຈາກຕິດແອໃຫ້ຂ້ອຍວ່າ. ໂອ້ ແຕ່ແມ່ເຖົ້າຂ້ອຍກໍຍັງນອນພັດລົມ ຕິດແອ. ແຕ່ວ່ານ້ອງນີ້ບໍ່ໄດ້ມັກທຸລຽນເດ້ ງຶດຄືກັນ ບໍ່ໄດ້ມັກກິນ. ບໍ່? ເດີ. ໂອ້ ຂອງມັກຂອງໂປດແລ້ວນະ. ເອີ ກິນກັບຫຍັງຄືວ່າແບບມັນແຊບຫັ້ນນະ? ກິນກັບຫຍັງ? ກິນກັບເຂົ້າກໍແຊບ ກິນກັບໄອຕິມກໍແຊບ ກະແລັມນະ ກະແລັມ. ອໍ ແປກໆເນາະ ແປກສຳລັບນ້ອງດອກ. ຄືກັນ ນີ້ກໍບໍ່ໄດ້ ນີ້ກໍບໍ່ໄດ້ກິນ ບ່າວລີກໍບໍ່ໄດ້ກິນ. ກິນເນາະ. ຖ້າເຮົາຢູ່ຜູ້ດຽວນີ້ໃຫ້ຊື່ໆກໍບໍ່ເອົາ. ຄັນເມືອໃຫ້ເມຍເອົາຢູ່ຕິ? ແມ່ນ ແຕ່ວ່າເມຍນະມັກ ແຕ່ວ່າເພິ່ນກັນວ່າ ຄັນວ່າຢູ່ຜູ້ດຽວນະ ໃຫ້ຊື່ນະບໍ່ເອົາ. ຂອງມັກຂອງບໍ່ຍາວແລ້ວນະພີ່ນ້ອງ. ບໍ່ເຈັບເດ້ ມັກບໍ່ທຸລຽນ? ບໍ່ປານໃດດອກ. ໄອ້ນົງເດ້ ທຸລຽນມັກບໍ່? ບໍ່ເຄີຍກິນ. ກິນຢູ່. ບໍ່ເຄີຍກິນນະ. ພໍໄດ້ນັ່ງລົມນຳແຂກນຳຄົນຢູ່ເນາະ. 10 ປາຍປີຫຼັງບໍ່ຈື່ລົດຊາດ. ກິນທຸລຽນ ກິນໄປແລ້ວຜູ້ບໍ່ກິນນະບໍ່ໄດ້ ເຮົາເອື້ອມອອກນະ ໝູ່ໝິນ. ໄດ້ໆໆ ກິ່ນມັນແຮງອີ່ຫຼີເດ້. ກິນໄດ້ຢູ່. ເວລາຄືຂ້ອຍໄປກັບບ່າວບຸນນີ້ບໍ່ໄດ້ ຄັນຂ້ອຍກິນນະ ລາວຮ້າຍ. ເວລາເຮົາເອື້ອມອອກ ກິ່ນມັນອອກເດ້ ອຶບອອກ ກົ້ມ ເອີ ລາວໝິນກິ່ນປາກເຈົ້າ. ບໍ່ ບໍ່ ກິນທຸລຽນເລີຍແຫຼະ. ມັນເຂົ້າໄປຫັ້ນເດ້. ບໍ່ ບໍ່ ແຕ່ວ່າຂ້ອຍນັ້ນໄດ້ ຄັນເອົາຂຶ້ນມາລົດກໍໄດ້. ໄດ້ກິນໄດ້ເນາະເຈົ້າເນາະ. ກິນນະໄດ້ ບໍ່ມີບັນຫາ. ອັນນັ້ນລາວບໍ່ໄດ້ກິນເລີຍນະ. ໄດ້ກິນລາວກໍເບິ່ງບໍ່ມັກເລີຍ ລາວບໍ່ເອົາເລີຍ. ໄດ້ຢູ່ ກິນ. ແບບບໍ່ກິນ ບໍ່ມັກກິນອີກນະ ຄືວ່າບຸນມັນປາເນາະ. ເຮັດໄດ້ຫຼາຍຢ່າງ ທຸລຽນນະ ໄດ້ຫຼາຍຢ່າງ ຈັກຊິເຮັດເຂົ້າຕົ້ມເຂົ້າໜົມກໍໄດ້. ໂອ້ ເພິ່ນຂາຍຢູ່ພີ້ ໝາກລູກໜຶ່ງເທົ່າໃດ ອັນບ່າວ? ເປັນໂລຕິ. ຈັ່ງວ່າເດ້ ເພາະວ່າ ໂລເທົ່າໃດ? ສົມກັບບໍ່ເຄີຍກິນ ແລ້ວກໍບໍ່ເຄີຍ ຕ້ອງບ່າວໂກເນາະ ຕ້ອງບ່າວໂກເນາະ ລາວເຖິງຊິຈັກເນາະ. ບ່າວໂກນີ້ເຕັມສວນທຸລຽນ. ອັນບ່າວໂກນີ້ຮູ້ຢູ່. ມັນສຸກກ່ອນ ຂ້ອຍຊິລົງມາຂໍຊື້ນຳເມືອກິນ. ຢາກບໍ່? ໂອ້ ເຈົ້າຢາກກັນບໍ່ທຸລຽນ? ໂອ້ ຄືວ່າຢາກໄປກິນ. ໂອ້ ບໍ່ຕ້ອງຂໍຊື້ກໍໄດ້ ໄປກິນເນາະ. ວ້າວເນາະ ວ້າວເນາະ. ອໍ ເອີ ຊິເຈົ້າກໍ ມີຫຼາຍຢູ່. ໄປ ບ່າວນົງກໍເຄີຍໄປຢູ່. ນ້ອງໂກໂກ້ແມ່ນບໍ່? ໂດຍ ໂດຍ. ເອົາໄປກິນຢູ່ ສ່ຳກິນເພິ່ນເອົາມາໃຫ້ເປັນ 10 ໜ່ວຍ. ໂອ້ ກໍຫຼຸດທຸ່ມແຫຼະເນາະ. ບໍ່ໄດ້ຊື້ເອົານີ້ແຫຼະ ບໍ່ຂໍ ບໍ່ຫຼຸດດອກ ບໍ່ ໝາກມັນຫຼາຍນະ ຮອດຍາມນັ້ນບໍ່ທັນຊິກິນ ມັນຫຼົ່ນ ແຕກນຳກໍມີ. ເອີ ແຕກກ່ອນ ແຕກກ່ອນໄປຂາຍ. ບໍ່ ເອີ ຕົວໃດບໍ່ງາມເພິ່ນບໍ່ເອົາອອກຕິ. ແມ່ນ ມັນກໍມີເກຣດເດ້ ມີເກຣດ ເຮົາກໍແບ່ງປັນ ໂອ້ຍ ສ່ຳຊິກິນຫັ້ນນະ ເຮົາໄປຂາຍກໍຫຼາຍເຕີບເດ້. ເຮົາກໍກິນໄປຊັ້ນຊະເນາະ. ເອີ ແຕ່ວ່າ ຕໍ່ຢູ່ ເວົ້າເລື່ອງກິນໝາກອັນທຸລຽນ ພີ່ນ້ອງເອີຍເນາະ ໃຜມັກບໍ່ມັກແລ້ວແຕ່ຄົນ ຂອງກິນຂຶ້ນຢູ່ກັບຜູ້ມັກ ພີ່ນ້ອງເອີຍເນາະ. ເອີ ໂດຍ ເນາະ ຮອດອັນວົງວຽນເມືອງທ່າແຕງແລ້ວ ພີ່ນ້ອງເອີຍ. ເອີ ບ້ານເພິ່ນກໍມີແຄນ. ເນາະ ຮອດແລ້ວ ຮອດແລ້ວ. ສາຍທາງລາວເຮົານີ້ມີແຕ່ສຽງແຄນ. ຢູ່ໃສກໍມີແຄນເນາະ ນະ. ໃນເມືອງນີ້ເນາະ ເມືອງທ່າແຕງ. ໂດຍ ໂດຍ. ອັນນີ້ບໍ່ກຳນັນນະ? ນີ້ແຫຼະ ບໍ່ແມ່ນລົດຊິງເດ້ນີ້. ແມ່ນບໍ່? ລົດຊິງ ຊິງ ຊິງ ລົດຊິງເດ້. ໂອເຄ ໂອ້ ປີ້ງຈີນ ຊອຍເຂົ້າ ລົດເດັດ ຊອຍເຂົ້າບ້ານອ້າຍບ່າວອານົງແຫຼະ ພີ່ນ້ອງ. ສະບາຍເນາະ ຢູ່ໃນກິນເຈົ້າເນາະ ຄັນມັນບໍ່ຄ່ຳນະ ບ່າວອານົງເນາະ. ໂດຍ ກະ ມັນຢູ່ເຮືອນລາວ ມັນຕິດຢູ່ແຖວໃນເມືອງນີ້ແຫຼະ. ມັນຢູ່ໃນເມືອງເລີຍ. ກັນໃນເມືອງ. ເປີດວ່າປິດໝົດເລີຍ. ກໍສະບາຍ ເອີ ບ່າວອານົງກໍສະບາຍ ຢູ່ໃກ້ຕົວເມືອງ. ພຽງເຮົາມີສະຕັງ. ສະບາຍຢູ່ ຄັກຢູ່ ຢູ່ໃນກິນພໍແຫຼະ ກໍມີເງິນດອກວ່າ. ມັນມີສະຕັງເຮັດປ້າຍ ໂອ້ ບໍລິສັດເຮັດປ້າຍເພິ່ນ. ຄືອະໄລ? ເຂົ້າມາບ້ານຕາເວັນ. ຮອດແລ້ວ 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 ຮອດແລ້ວ. ຕົກໃຈດອກ. ຮອດແລ້ວ ຮອດແລ້ວ ພີ່ນ້ອງເອີຍ. ຄືນ້ອງເດີມແທ້. ຮະ? ເອີ ບໍ່ແມ່ນ ເສື້ອດຳມາເລີຍ. ເດີມມາເລີຍ. ເອີເນາະ. ເອົາ ຄືໄດ້ສົ່ງ ແມ່ນແຫຼະ ແມ່ນແຫຼະ ແບບຊົງເນາະ ຊົງແຕ່ງຕົວນີ້ຄືເນາະ. ເອີ ໃຜ ຮະ ນ້ອງເດີມມານີ້ ຂ້ອຍກໍຕັ້ງກ້ອງເອົານຳກັນເດ້ຂ້ອຍ. ຮອດແລ້ວ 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 ຮອດແລ້ວ. ໄປ ໂອ້ຍ ຮອດແລ້ວ ຮອດແລ້ວເນາະ. ໂອ້ຍ ໄປ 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 ທີມງານເຮົາ ຮອດແລ້ວ ຮອດແລ້ວ ຮອດແລ້ວ. ສະບາຍດີເດີ ພໍ່ແມ່ ສະບາຍດີເດີ ສະບາຍດີເດີ. ເອີຍ ອັນນີ້ຄື ໄດ້ໆ ພໍ່ເຖົ້າແມ່ເຖົ້າຂອງອ້າຍບ່າວອານົງ ພີ່ນ້ອງເອີຍ. ເພິ່ນຊິແມ່ນເພິ່ນອອກມາຖ້າລູກເຂີຍແລ້ວຢູ່ນີ້ເນາະ. ແປກເນາະ ມື້ນີ້ອອກມາໄວແທ້ມື້ນີ້. ເອີ ແມ່ນໆ ອອກມາຖ້າລູກຢູ່ນີ້. ເອົາໄປເກັບລູກເຂີຍໄດ້ຢູ່ວະ. ເອີ ເອົາ ເຈ້ຕິມ ແຊບຫຼາຍ ນົວຫຼາຍ ຕ້ອງເຈ້ຕິມ. ເອີ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ເພິ່ນວ່າເນາະ. ໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍແຊບ ຍັງແຊບ. ສະໜັບສະໜູນເພິ່ນແດ່ພີ່ນ້ອງ ໂປຣໂມດຕະຫຼອດເນາະ. ໂດຍ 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 ໂດຍ. ດຽວເຈົ້າແບ່ງກັນເດີ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ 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 ໂດຍ. ໄປໄດ້ເອື້ອຍເພິ່ນລະແບ່ງໃຫ້ທີມງານ. ໂດຍ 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 ໂດຍ. ໄປແບ່ງກັນ. ໂດຍ ໂດຍ. ແຕ່ບ່າວນົງໃຫ້ແລ້ວສີ່ຫຼືສາມມື້ ກໍແບ່ງກັນອີກ. ໂດຍ ໂດຍ ໂດຍ. ແບ່ງກັນ ແບ່ງກັນ. ໂດຍ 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 ໂດຍ. ແບ່ງກັນ. ໄດ້ບໍ່? ໄປເມືອໄດ້ບັດນີ້ ໄດ້ເດີ. ເມືອແລ້ວ. ເມືອໄດ້ ເດັກນ້ອຍມາຈັບກ້ອງເດ້ ຊິເຂົ້າເດ້. ບ້ານທາງໃດ? ມາແຕ່ທົ່ງຫວາຍເຈົ້າ. ຈັບນະ ມາເກັບ ໄປ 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 ເພາະວ່າເຈົ້າຈັບ ເຮົາ ນ້ອງຊິເຂົ້າກອງນຳທີມງານ. ລ້າງເອົາ ລ້າງເອົາ ເປັນຫຍັງ? ທາງນີ້ວ່າເອື້ອຍ ໃຫ້ມັນແຈ້ງແດ່. ອັນນີ້ບໍ່? ເຮັດແນວໃດ? ຖ່າຍຮູບບໍ່? ຖ່າຍຮູບບໍ່? ຖ່າຍຮູບກໍໄດ້ ຖ່າຍຮູບກອດກັນບໍ່? ປົກເລີຍ. ຖ່າຍຮູບກັນໂລດ ງາມແທ້. ມາອີກແລ້ວ ມາເພື່ອນ ມາພີ່ເຈົ້າ. ມີກອງ. ຖ່າຍຮູບ ເອີ ເຈົ້າຖ່າຍເປັນຢູ່ບໍ່? ນັ້ນລະໄປ ຕົວໃດ? ບໍ່ຈະໄປບອກລາວເນາະ. ເພິ່ນລົງແນວໃດ? ນີ້ບໍ່? ແມ່ນໆໆ ກົດແຕ່ຕົວນີ້. ໜຶ່ງ ໂອເຄ ໄດ້ແລ້ວ ໄດ້ແລ້ວ. ໄປຊະ ເມືອແລ້ວບັດນີ້ ມາ ເອົາ ຢູ່ດີມີແຮງ ຢູ່ດີມີແຮງ. ພໍ່ຢ່າໂກດ ມັນຄຳເຂົ້າ ຄຳເຂົ້າ ຢູ່ດີມີແຮງ. ເອົາ ເມືອແລ້ວມັນຄຳ ເອີ ເອົາ ຢູ່ດີມີແຮງເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ຮອບໜ້າເຈີກັນໃໝ່. ໂດຍໆໆ ເອົາ ຮອບໜ້າເຈີກັນ ຮອບໜ້າເຈີກັນ. ຮອດພຸ້ນແລ້ວກະສົ່ງມາກົງກຸ່ມເລີຍ. ໂດຍ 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 ດຽວແຊັດລົງ. ບໍ່ຮອດກະແຊັດ ຮອດກະແຊັດ. ເອີ ສົມມຸດວ່ານອນແຖວນີ້ນະ ເອີ ເຮົານອນແຖວນີ້. ໂອເຄ ແຕ່ໄລຍະເນາະ 10 ກິໂລແມັດແຊັດ 10 ກິໂລແມັດແຊັດ ປະມານ 5 ຊົ່ວໂມງ ໄລ່ໄປນັ້ນແຫຼະ. ໃກ້ໆ ໃນເອື້ອຍ ບໍ່ໄດ້ຍິນສຽງ. ບໍ່ໄດ້ຍິນຢູ່ແລ້ວ. ບໍ່ໄດ້ຍິນສຽງ. ປະມານ 4-5 ຊົ່ວໂມງ. ໂດຍໆໆ. ເຈົ້າເມືອທົ່ງຫວາຍບໍ່? ບໍ່ ບໍ່ ກໍບໍ່ແມ່ນທົ່ງຫວາຍເດ້ເນາະ. ເມືອບ້ານ. ເອີ ຫ້ວຍດຳ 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 ຫ້ວຍດຳ. ເອົາລົດໃຜມານະ? ບໍ່ຕື່ນ ບໍ່ຕື່ນ. ເອົາໄປເຕີມນ້ຳມັນເດີ. ໂອ້ຍ ໄດ້ແລ້ວ ໄດ້ແລ້ວ ມີຢູ່ ມີຢູ່. ອັນນີ້ກໍນ້ຳໃຈເດ້ເຮີ້ຍ. ມື້ນັ້ນກໍນ້ຳໃຈ ແລະ ມີຢູ່ ພວກນ້ອງ. ເອີ ນ້ຳໃຈ ນ້ຳໃຈ ນ້ຳໃຈ. ພວກອ້າຍເມືອພຸ້ນ ໃຫ້ຄົນລະແສນເນາະ. ນ້ຳໃຈ ນ້ຳໃຈ ເຕີມນ້ຳມັນເມືອ. ເອີ ນ້ຳໃຈ ນ້ຳໃຈ ບໍ່ເປັນຫຍັງ ເລັກໆນ້ອຍໆ. ໄປ ບໍ່ເວົ້າຫຼາຍຢາຍເດີບັດນີ້ເດີ. ໂດຍ ໂດຍ ໂດຍ. ໄປດີລໍເດີບັດນີ້ເດີ. ໂດຍ ໂດຍ ຂອບໃຈ ຂອບໃຈ. ສົ່ງມາ ສົ່ງມາ. ຂອບໃຈເດີ ເດີ ເດີພໍ່ເດີ. ໄປເລີຍເດີ ໄປກ່ອນ. ຂອບໃຈຫຼາຍໆ. ຮອບໜ້າເຈີກັນ ເດີພໍ່ເດີ ໄປເດີ. ໂດຍ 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 ໄປ ໄປ ໄປ. ເນາະ ກະຂຶ້ນລົດຮຽບຮ້ອຍແລ້ວ. ເອີຍ ມີຫຍັງກະແຊັດໃສ່ເດີ ລົງກຸ່ມເດີ. ໂດຍ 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 ໄປ ໂດຍ ຮອດພຸ້ນ ໂດຍ ໂດຍ ເອົາ ເດີນທາງໂຊກດີເດີ. ໂດຍ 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 ເອົາ ໄປເລີຍ. ເມືອແລ້ວພີ່ນ້ອງເນາະ ຢູ່ນຳກັນມາກະ 7-8 ມື້ ຄິດຮອດແລ້ວເນາະ. ໂອເຄ ທຸກຄົນ ສຳລັບຄລິບນີ້ກະຕ້ອງຂໍຂອບໃຈທາງ FC ທຸກທ່ານເນາະ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ແຕ່ຕົ້ນຈົນຈົບເນາະ. ແລ້ວກະຂອບໃຈທາງຜູ້ໃຫຍ່ໃຈບຸນທີ່ຊັບພອດຕະຫຼອດການມາ ບໍ່ວ່າທາງບ່າວຕູນ ແລ້ວກະທີມງານເນາະ. ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍ ຍິ່ງຂຶ້ນ ຍິ່ງຂຶ້ນເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ພີ່ນ້ອງເນາະ. ບໍ່ເວົ້າຫຼາຍຢາຍຫາ ພີ່ນ້ອງເອີຍ ຈົບຄລິບ ຂໍກ່າວຄຳວ່າສະບາຍດີເດີເນາະ.